ສຸດ ເພາະວ່າມັນໄຫ້ເອົາແທ້ວ່າ ມັນຖືກຢູ່ບ່ອນໜ້າຜາກນີ້ ເອື້ອຍຫັ້ນບໍ່ເປັນຫຍັງ ເອື້ອຍຫັ້ນພານ້ອງເມືອ. ໂອ້ ເພາະວ່າເອື້ອຍຫັ້ນຢູ່ຕູບບ່ອນພໍ່ມຸງໄພບັດໄວ້ບັງ ຢ້ານຝົນຕົກ ເອື້ອຍຫັ້ນມາຢູ່ບ່ອນຕູບ ບັດນ້ອງໄປຢູ່ບ່ອນພໍ່ມັນຕັດ ບ່ອນພໍ່ຕັດຫຍ້າ ກໍເລີຍວ່າລູກນ້ອງມັນຖືກນີ້ ນ້ອງກໍເຈັບ ແຕ່ວ່າພໍ່ນີ້ ພໍ່ຫັ້ນຕາຍຄາທີ່ເລີຍ ຕາຍຄາລະເບີດເລີຍ. ອັນນີ້ລູກນີ້ແຄມທາງເຕັມມີແຕ່ຫຍ້າ ເພິ່ນຍ່າງນີ້ເຮົາບໍ່ໄດ້ເຫັນດອກໂຕເພິ່ນ ເພາະວ່າຫຍ້າຄາມັນປົກໝົດ. ໂອ້ ເພິ່ນກໍຍ່າງເມືອຈູງນ້ອງເມືອ ອຸ້ມ ບ່ອນອຸ້ມໄດ້ມັນກໍອຸ້ມ ບ່ອນບໍ່ອຸ້ມບໍ່ໄດ້ມັນກໍຈັບມືຈູງມືນ້ອງເມືອ ເພິ່ນມາເພາະເຂົາຢູ່ແຖວສວນເຂົາຫັ້ນແຫຼະ. ຕອນນັ້ນຖືວ່າ ໂອ້ ທໍລະມານສຸດ ໆ ໂຄດເລີຍ ບໍ່ຢາກຊິເວົ້າເລີຍ. ຄວາມຮູ້ສຶກມັນບໍ່ມີຫຍັງບໍ່ຮູ້ເລີຍ ຄິດຫຍັງກໍບໍ່ໄດ້ ເຄື່ອງຂອງຫາຍ ມີແຕ່ເຄື່ອງເຮົາ ຂະໜາດໃບປະກອບປະກາດຂອງເຮົານີ້ຖືກເອົາໃຫ້ລາວໝົດ ເພາະວ່າເຮົາແຍກເຄື່ອງມັນບໍ່ທັນ ໄດ້ຟ້າວ ເຂົາວ່າສົ່ງເລີຍສະການນີ້ ວ່າເອົາ ເຂົາວ່າບໍ່ເອົາເຂົ້າກໍດໍ ຈັກເອົາເຂົ້າວັດກໍໄດ້ ເຮົາເອງສົ່ງບໍ່ໄດ້. ໂດຍ. ພີ່ນ້ອງເອີຍ ເປີດພາບມາບາດນີ້ກໍຢູ່ທີ່ບ້ານກົງຕູນ ພີ່ນ້ອງເອີຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ ບໍ່ໄດ້ເຄີຍເຂົ້າມາຈັກເທື່ອ ພີ່ນ້ອງ. ກະບ່າວໄຊກໍກຳລັງເຂົ້າມາມື້ນີ້ເນາະ ທາງອ້າຍບ່າວອານົງເພິ່ນຊວນທາງບ່າວໄຊເຂົ້າມາ ພີ່ນ້ອງເອີຍ ເພາະວ່າບ່າວໄຊກະເບິ່ງແຕ່ໃນຄລິບ ພີ່ນ້ອງ ບໍ່ເຄີຍເຂົ້າມາ ເຄີຍມື້ນີ້ຢາກເຂົ້າມາເບິ່ງ ພີ່ນ້ອງ ຢາກຮູ້ເຫັນຫັ້ນແຫຼະ ເພາະວ່າກໍຍັງບໍ່ທັນເຄີຍເຫັນ ເຫັນຕັ້ງແຕ່ທີມງານເຂົ້າມາ ພີ່ນ້ອງເອີຍ. ມື້ນີ້ກໍເປັນໂອກາດມື້ຍາມງາມດີ ພີ່ນ້ອງເອີຍ ວ່າຊິໄປເອົາເງິນຢູ່ທະນາຄານ ແຕ່ວ່າທະນາຄານເພິ່ນປິດ ວ່າຊິໄປຊື້ໄມ້ໃຫ້ຕາກັບຍາຍ ພີ່ນ້ອງເອີຍ ກໍເລີຍບໍ່ໄດ້ໄປມື້ນີ້ ພີ່ນ້ອງເອີຍ. ຫັນໜ້າຫັນຕາໃຫ້ເດີພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍ າບທັກທາຍສະບາຍດີພີ່ນ້ອງເດີ. ມື້ນີ້ກໍມາສາມຄົນພີ່ນ້ອງເອີຍ ນ້ອງບຸດສະບາ ແລ້ວກະອ້າຍບ່າວອານົງພີ່ນ້ອງ ແລ້ວກະອ້າຍບ່າວເມກ ເພິ່ນເຂົ້າມາກ່ອນພີ່ນ້ອງ ເພາະວ່າບ້ານເພິ່ນຢູ່ນີ້ພີ່ນ້ອງເອີຍ. ໄປ ດຽວໄປຫາທາງທີມງານ ຫຼືວ່າໄປເບິ່ງທາງເອື້ອຍພີ່ນ້ອງເອີຍ ເພາະວ່າບໍ່ຮູ້ຂ່າວໆນະ ຮູ້ແຕ່ເບິ່ງໃນຄລິບພີ່ນ້ອງວ່າ ເພາະວ່າຍັງບໍ່ທັນເຄີຍມາພີ່ນ້ອງ. ມັນກໍຢາກສັ່ນໆແດ່ເດີພີ່ນ້ອງ ເພາະວ່າບໍ່ມີໄມ້ກັນສັ່ນ. ໄປຖາມທາງອ້າຍເພິ່ນກ່ອນພີ່ນ້ອງເອີຍ. ສະບາຍດີເດີ. ສະບາຍດີເນາະ. ມາ ເພາະວ່າບໍ່ເຄີຍມາ ກໍຢາກມາເບິ່ງວ່າເປັນຈັ່ງໃດ. ມາອັບເດດນຳກັນນີ້ແຫຼະ ໂດຍ ເນາະ ຊ່ອຍໆກັນ ຫຼາຍຊ່ອງທາງກໍດີ. ສາຍກໍນ້ອງບ່າວນົງແຫຼະ ກໍມານຳກັນ ເປັນ ມານຳກັນ. ແບບທີມງານ ບໍ່ມີຫຍັງມາມື້ນີ້ກໍມີແຕ່ໂຕ ກໍມາເບິ່ງມາອັບເດດກ່ອນເນາະ. ເພິ່ນຢູ່ຈັກຄົນເດ້? ເພິ່ນຢູ່ຈັກຄົນ? ສາມຄົນແຫຼະ. ສາມຄົນ. ໂດຍ ແລ້ວບ່າວສາຍກໍເບິ່ງຢູ່ບໍ່? ເບິ່ງໃນຄລິບ ແຕ່ວ່າບໍ່ຮູ້ວ່າລູກເພິ່ນຈັກຄົນຫັ້ນນະ ເຫັນແຕ່ວ່າ ເບິ່ງບໍ່ລະອຽດ. ໂດຍ. ໂອ້ ເບິ່ງແຕ່ວ່າອີ່ຕົນຊື່ເນາະ. ໂດຍ ເບິ່ງທີ່ວ່າບ່ອນທີ່ວ່າຊອດເດັດໆ ຄິດອີ່ຕົນແຫຼະ ກໍເລີຍມາຊິອັບເດດ ເພາະວ່າບໍ່ມີຫຍັງ ກໍອັບເດດໄປນຳກັນຫັ້ນແຫຼະ. ຊັ້ນໄປຫາທາງເອື້ອຍເພິ່ນກ່ອນ. ໂດຍ ໂດຍ ເຂົ້າໄປຖາມເພິ່ນນັ້ນແຫຼະ. ໂດຍ. ຖາມເພິ່ນ. ນ້ອງເອີຍ ສະບາຍດີເດີ ນ້ອງບຸດສະບາ. ມັນຢາກຊິສັ່ນໆເດ້. ລາຄາສ່ຳນີ້ ລາຄາຫຼັກ 5,000. ໄປ ຂຶ້ນໄປຖາມຂ່າວ ຖາມຂ່າວ ພີ່ນ້ອງ ມາກັບນ້ອງບຸດສະບາ ຄົນເກົ່າຄົນເດີມ. ໄປ ຂຶ້ນ ຕາມມາໃນຄລິບ ເພາະບໍ່ເຫັນ ເພາະວ່າບໍ່ທັນຮູ້ພີ່ນ້ອງເອີຍ ວ່າເອື້ອຍຫັ້ນແຫຼະພີ່ນ້ອງເອີຍ ເພາະວ່າເຫັນໃນອາຍຸກໍ 23 ປີເນາະ. 24 ປີເນາະ ເພາະວ່າກໍເອີ້ນເອື້ອຍແຫຼະ ທາງນ້ອງບຸດສະບາ ບ່າວສາຍກໍເອີ້ນເອື້ອຍພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງເອື້ອຍເລີຍ ວ່າເພິ່ນເຮັດຫຍັງ. ໂອ້ ສະບາຍດີເດີເອື້ອຍ. ສະບາຍດີ. ຍັງບໍ່ທັນໄດ້ເຄີຍມາ ກໍເຂົ້າມາກັບທີມງານ ບໍ່ເປັນເວົ້າເປັນວ່າພີ່ນ້ອງເອີຍ. ໂດຍ. ມາຖາມຂ່າວຖາມຂ່າວນີ້ແຫຼະ ເຫັນໃນຄລິບ ເພາະວ່າບ່າວສາຍກໍເບິ່ງໃນຄລິບທີມງານ. ໂດຍ. ຢູ່ໃນຊ່ອງຂອງ ຊ່ອງຂອງອ້າຍບ່າວຕຽງ ກັບອ້າຍບ່າວນົງເພິ່ນໄດ້ຖ່າຍແມ່ນບໍ່? ໂດຍ. ຫຼາຍໆບໍ່ ທີມອັນນັ້ນທີ່ເພິ່ນເຂົ້າມາຊ່ວຍເອື້ອຍ? ໂດຍ ກໍຫຼາຍຢູ່ ຫຼາຍເຕີບ. ບາງຄົນເຂົາກໍໂອນມາໃນບັນຊີເຮົາເລີຍ. ໂອ້ ບາງຄົນກໍຈະມາມອບຢູ່ເຮືອນ. ໃຫ້ຫຼາຍຢ່າງ ຂອງກິນ ຖືວ່າຫຼາຍ ຫຼາຍຊ່ອງທາງເນາະ. ໂດຍ. ແນວຢູ່ແນວກິນເດ້ເພິ່ນຊ່ອຍແບບນັ້ນ. ແມ່ນ ຂອງກິນ ເຂົ້າ ນ້ຳ ນົມໃຫ້ລູກອີ່ຫຍັງ. ໂອ້ ປະເພດໄຂ່ ໝີ່ ປາກະປ໋ອງອີ່ຫຍັງຫຼາຍຢ່າງ ປາດອກປາແດກ ນ້ຳປອກນ້ຳປາມີໝົດ. ແຕ່ວ່າທາງນ້ອງນີ້ມາບໍ່ມີຫຍັງເດ້. ໂດຍ ບໍ່ເປັນຫຍັງ ມານ້ອງກໍດີໃຈເດ້ ເພາະວ່າບໍ່ມີຫຍັງຫັ້ນນະພີ່ນ້ອງເອີຍ. ໂດຍ. ເພາະວ່າ ມາໃນຄລິບ ຕາມມາໃນຄລິບ. ໂດຍ. ເຫັນເອື້ອຍແລ້ວແບບຮູ້ສຶກອີ່ຕົນຫັ້ນນະ. ໂດຍ. ເພາະວ່າເບິ່ງໃນຄລິບກໍອີ່ຕົນ ກໍຢາກມາອັບເດດໃຫ້ພໍ່ແມ່ພີ່ນ້ອງໃນຊ່ອງບ່າວສາຍໄດ້ ໂດຍ ເບິ່ງຫັ້ນນະ ບາງທີເພິ່ນບໍ່ໄດ້ເບິ່ງໃນຊ່ອງພວກອ້າຍໆ ຫຼືວ່າ ໂດຍ ໃນທີມງານ ກໍເລີຍວ່າສາຍກໍເຂົ້າມານຳພວກອ້າຍຫັ້ນແຫຼະ ອ້າຍບ່າວອານົງ. ເຂົ້າມານຳພວກອ້າຍເພິ່ນເນາະ. ໂດຍ. ມາອັບເດດເບິ່ງວ່າເປັນແນວໃດແນວໃດ ສະຖານະການຕອນນີ້. ຢູ່ຈັກຄົນຢູ່? ມີແຕ່ສາມແມ່ລູກ. ສາມແມ່ລູກ. ໂດຍ. ໂອ້ ລູກ ອັນນັ້ນ ຖາມໄດ້ບໍ່ວ່າແບບຜົວນີ້ ເລື່ອງຜົວໄດ້ໝົດເນາະ? ໄດ້ ຖາມໄດ້. ແບບວ່າເສຍອີ່ຫຍັງແບບ ອັນນັ້ນຖືກລະເບີດບໍ່? ໂດຍ ຕັດຫຍ້າສວນຖືກລະເບີດ ລູກບົມເບຍເຂົາ. ໂອ້ ແບບວ່າບໍ່ແມ່ນຢູ່ນຳເກັບກູ້ລະເບີດບໍ່? ບໍ່ ແບບວ່າລາວໄປຕັດຫຍ້າສວນ ໄປຕັດຫຍ້າສວນ ເຮັດສວນນີ້ບໍ່? ໂດຍ ແມ່ລ້ຽງເຮົາແບ່ງດິນໃຫ້. ໂອ້ ວ່າຊິຮັກສາປູກກາເຟ ບັດລາວໄປຕັດ ບັດໄປຖືກລະເບີດ. ໂອ້ ຕາຍຄາທີ່ເລີຍ. ຕາຍຄາທີ່ເລີຍ. ໂດຍ ໄປກັບລູກສອງຄົນ ລູກນ້ອຍ. ໂອ້ ດີແຕ່ວ່າລູກບໍ່ໄປຢູ່ນຳເນາະ. ໂດຍ ຢູ່ຫຼິ້ນເຄື່ອງຫຼິ້ນບັກຫຳຫັ້ນ ຢູ່ໄກພໍ່ປະມານ 3 ເມັດ. ພໍດີແບບວ່າສະເກັດລະເບີດມັນຖືກຢູ່ໜ້າເອິກເພິ່ນ ນີ້ເຈັບໜັກ ເຂົາຫຍິບປະມານສາມຫາສີ່ເຂັມແຫຼະ ເຂົາຫຍິບບໍ່ສຸດ ເພາະວ່າມັນໄຫ້ເອົາແທ້ວ່າ ແລ້ວກໍມັນຖືກຢູ່ບ່ອນໜ້າຜາກນີ້ ເພິ່ນຫັ້ນ ເອື້ອຍຫັ້ນບໍ່ເປັນຫຍັງ ອີເອື້ອຍຫັ້ນພານ້ອງເມືອບັດນີ້. ໂອ້ ເພາະວ່າເອື້ອຍຫັ້ນຢູ່ຕູບບ່ອນພໍ່ມຸງໄພບັດໄວ້ບັງ ຢ້ານຝົນຕົກ ເອື້ອຍຫັ້ນມາຢູ່ບ່ອນຕູບ ບັດນ້ອງໄປຢູ່ບ່ອນພໍ່ບ່ອນຕັດ. ໂອ້ ບ່ອນພໍ່ຕັດຫຍ້າ ກໍເລີຍວ່າລູກນ້ອງຫັ້ນຖືກ ແມ່ນ ນ້ອງກໍເຈັບ ແຕ່ວ່າພໍ່ນີ້ ພໍ່ຫັ້ນຕາຍຄາທີ່ເລີຍ ຕາຍຄາລະເບີດເລີຍ. ໂດຍ ບັດນີ້ລູກກົກຫັ້ນໄປປຸກພໍ່ວ່າ ພໍ່ບໍ່ລຸກ ອີພໍ່ຫັ້ນຕາຍແລ້ວ ເຂົາຍິງ ເພິ່ນວ່າ. ໂອ້ ວ່າເພິ່ນບໍ່ຮູ້ວ່າສຽງລະເບີດ ເພິ່ນຄິດວ່າສຽງປືນຫັ້ນ. ໂອ້ ເດັກນ້ອຍມັນກໍບໍ່ຮູ້ແຫຼະ ມັນບໍ່ເຄີຍເຫັນເດ້. ໂດຍ ເພິ່ນກະຂໍຄວາມຊ່ວຍເຫຼືອຈາກຄົນອື່ນ ເພິ່ນກະພານ້ອງເມືອ ຫຍ້າກໍຮົກອີ່ຫຼີ ແຄມທາງເຕັມມີແຕ່ຫຍ້າ. ໂອ້ ເພິ່ນຍ່າງນີ້ເຮົາບໍ່ໄດ້ເຫັນດອກໂຕເພິ່ນ ເພາະວ່າຫຍ້າຄາມັນປົກໝົດທາງ. ໂອ້ ເພິ່ນກະຍ່າງເມືອຈູງນ້ອງເມືອ ອຸ້ມ ບາງບ່ອນອຸ້ມໄດ້ມັນກໍອຸ້ມ ບ່ອນບໍ່ອຸ້ມບໍ່ໄດ້ມັນກໍຈັບມືຈູງມືນ້ອງເມືອ. ເພິ່ນມາພໍ້ເຂົາຢູ່ແຖວສວນເຂົາຫັ້ນແຫຼະ ຄົນໃນບ້ານເຮົານີ້ແຫຼະ. ເພິ່ນວ່າ ຊ່ອຍພໍ່ຂ້ອຍແດ່ ເພິ່ນວ່າ ພໍ່ຂ້ອຍເຂົາຍິງ ເພິ່ນວ່າ ພໍ່ຂ້ອຍຕາຍ ຊ່ອຍພໍ່ຂ້ອຍແດ່. ໂອ້ ເພິ່ນບໍ່ເຫັນຄົນ ບັດເພິ່ນເຫັນແລ້ວເພິ່ນກໍມິດ ຕອນທຳອິດຫັ້ນບໍ່ເຫັນ ຮ້ອງໄຫ້ໝົດສອງຄົນ ເມືອສຸດທາງບັດພໍ້ເຂົາຢູ່ຫັ້ນ ເພິ່ນຈັ່ງມິດ. ບັດນີ້ເຂົາເບິ່ງນ້ອງຊິຫຼັບແລ້ວ ເຂົາວ່າ ເຂົາກໍຟ້າວເມືອສົ່ງນະ. ເຂົາຂີ່ລົດຈັກມາ ເຂົາເລີຍປະເອື້ອຍຫັ້ນຢູ່ສວນເຂົາ ເພາະວ່າເອົາເມືອບໍ່ໄດ້ຫຼາຍຄົນເດ້. ເມືອໄດ້ແຕ່ສາມຄົນ ອັດສາມ ເພາະວ່າທາງໄປສວນມັນກໍບໍ່ຢາກງາມປານໃດ ຂີ້ຫີນກະຕອດກະແຕດ ມັນມີ ມີຫຍ້າມີຫຍັງເນາະ. ໂດຍ ແຕ່ວ່ານ້ອງ ແຕ່ວ່າເອື້ອຍເພິ່ນກໍຍ່າງໄປນີ້ບໍ່ເຫັນຫຍັງເລີຍ. ໂດຍ ເຫັນແຕ່ຫຍ້າຕີງແຫຼະເນາະ. ແມ່ນ ເພາະວ່າຫຍ້າກໍມັນຮົກ ຍາມຝົນຕົກອີກ. ໂອ້ ມັນຮົກແຮງ ທາງກໍຍາກເນາະ. ໂດຍ ຫຍ້າແຂງ ລົດຈັກກໍຍັງໄປບໍ່ໄດ້. ແຕ່ເອື້ອຍເພິ່ນນີ້ຮູ້ຄວາມແລ້ວເນາະ ແບບເວົ້າໄດ້ແລ້ວເນາະ. ໂດຍ ໄດ້ແດ່ເອື້ອຍ. ໂອ້ 4 ປີ ນີ້ເຕັມສີ່ ນີ້ຫ້າແລ້ວ ຕອນລາວຖືກປີກາຍຫັ້ນສີ່ 4 ປີ ນີ້ຊິເຂົ້າຫ້າແລ້ວ. ໂອ້ ຖືວ່າເພິ່ນຮູ້ເລື່ອງຄວາມແບບຫຼາຍນະ. ໂດຍ ເປັນເດັກນ້ອຍຜູ້ອື່ນເພິ່ນກໍຄືຊິບໍ່ຮູ້ດອກ 4 ປີຊິຮູ້. ໂດຍ ບາງຄົນເຂົາວ່າເດັກນ້ອຍມັນບໍ່ຮູ້ອີ່ຫຍັງ. ແມ່ນ ເພາະມັນ ນີ້ເຂົາແນ່ ເພາະວ່າລູກ ມັນບັນດານເນາະ. ໂດຍ ຄືມັນຊິເປັນຢູ່ໃນໃຈຂອງເພິ່ນນະ ເພິ່ນຕ້ອງເອົານ້ອງເພິ່ນເມືອ. ໂດຍ ແມ່ນ ບາງຄົນກໍວ່າຜີພໍ່ເພິ່ນຈູງເມືອຫັ້ນແຫຼະ ຈັ່ງເມືອຮອດ ຈັ່ງໄດ້ພໍ້ຄົນອື່ນນະ. ເປັນຄືຈັ່ງປາຕິຫານນີ້ເນາະ. ຖ້າສົມມຸດວ່າ ຖ້າເອື້ອຍເພິ່ນບໍ່ໄປຂໍຄວາມຊ່ວຍເຫຼືອກັບພີ່ນ້ອງເພິ່ນນີ້ ກໍຄືຊິ ຖ້າຕອນແລງເພິ່ນຈັ່ງຊິເຫັນເນາະ. ໂດຍ ໄປເຮັດວຽກຢູ່ໃສ? ຂ້ອຍໄປຮັບຈ້າງຢູ່ຫວຽດປະຈຳ ເຮົາໄປເກັບຂີ້ກາເດ້. ໂອ້ ແຕ່ທຳອິດເຮົາກໍໄປຢູ່ ໄປເບິດສາມເບິດສີ່ຄົນ. ແຕ່ວ່າໄຄແນ່ ບໍ່ເຫັນອີ່ຫຍັງ. ບັດມື້ສຸດທ້າຍເພິ່ນກໍຫຍ້າຍັງສ່ຳນີ້ນະ ຍັງໜ້ອຍດຽວເນາະ. ໂດຍ ຖືວ່າ ມັນຊິແລ້ວແລ້ວ ລາວກໍຄິດວ່າຊິໄດ້ເມືອແຕ່ເວັນ ມື້ນີ້ລາວກໍເອົາລູກໄປນຳລາວ ເພາະວ່າຂ້ອຍໄປຮັບຈ້າງຊິໄດ້ເມືອຄ່ຳ. ວ່າເຮົາເກັບໝາກຂີ້ກາໄດ້ຮັບເໝົານະ ເຮົາຢາກໄດ້ເງິນເດ້ ເຮົາກໍຈົນມັນມືດມັນຄ່ຳພຸ້ນແຫຼະ ເຮົາຈັ່ງຊິມາ ຈົນແບບບໍ່ເຫັນຮຸ່ງໝາກສຸກໝາກດິບ ຈັ່ງບໍ່ຮູ້ແລ້ວ ຈັ່ງປະ ຈັ່ງເລີກ ຈັ່ງຊັ້ນ. ເກັບໃສ່ກະສອບຂອງຫວຽດ ເຮົາກໍເມືອຄ່ຳ ບາດນີ້ພໍດີ 3 ໂມງບໍ ຫຼານຄົນໃນບ້ານນີ້ແລ່ນໄປຫາເຮົາ ໂທບໍ່ໄດ້ ເພາະວ່າໂທລະສັບບໍ່ມີ. ແບບຄົນອື່ນເຂົາເຫັນ ແຕ່ວ່າພວກເອື້ອຍອ້າຍໂຕເອົາມາສົ່ງນ້ອງຫັ້ນນະ ລູກຂ້ອຍ ເອົາເມືອບັກຫຳຫັ້ນໄປໂຮງໝໍ ເຂົາວ່າຈັກລູກໃຜ ບັດເຂົາຮູ້ວ່າລູກເຮົາແລ້ວ ເຂົາຈັ່ງຄິດພໍ້ວ່າພວກເຮົາໄປຕັດຫຍ້າຢູ່ສວນໂຕນັ້ນ. ໂອ້ ຈັ່ງປະກາດໃນບ້ານ ຈັ່ງບອກໃຫ້ໄປຫາ. ຕອນນັ້ນນີ້ເອື້ອຍນີ້ຄືຊິແບບວ່າບໍ່ຮູ້ຈັກຫຍັງເລີຍ. ໂດຍ ບໍ່ຈັກ ບໍ່ຄິດບໍ່ອອກເລີຍນະ ແບບວ່າຕັນໝົດນະເນາະ. ໂດຍ ໂອ້ ມີແຕ່ໄຫ້ຢ່າງດຽວ ແຕ່ໄຫ້ ບໍ່ ບໍ່ຮູ້ທາງອອກ ວ່າຊິໄປເບິ່ງສົບພໍ່ກະ ເຂົາກະ ນາຍບ້ານກະວ່າໃຫ້ໄປເບິ່ງລູກເຈົ້າຫັ້ນ ເພິ່ນວ່າ ທາງນີ້ເຮົາຮູ້ແລ້ວ ບໍ່ຢູ່ແລ້ວ ເພິ່ນວ່າ ໄປແລ້ວ ໄປເບິ່ງລູກຫັ້ນເບິ່ງ ເພິ່ນວ່າ ເປັນຫ່ວງລູກຫັ້ນ ເພິ່ນວ່າ ໄປເບິ່ງ ເຂົາເອົາໄປໂຮງໝໍແລ້ວ ຈະໄດ້ ເພິ່ນວ່າ ທາງນີ້ເຂົາຊິເຮັດເອງຫັ້ນນະ. ໂອ້ ແບບພວກເຂົາໂທມາແລ້ວ ແຕ່ພວກເກັບກູ້ເຂົາວ່າບໍ່ພ້າວບາຍ ບໍ່ທ້າວຍາກ ບໍ່ພ້າວຍາກ ມັນຖືກ ມັນແທ້ ມັນຖືກແທ້ບໍ່ກັບລະເບີດ ຫຼືວ່າແບບ ເພາະວ່າລູກຂ້ອຍວ່າເຂົາຍິງເດ້ ມັນບໍ່ຮູ້ ເຂົາວ່າບາງເທື່ອບໍ່ແມ່ນກັບລະເບີດຈັ່ງຊີ້ນະ ເຂົາຢ້ານ. ໂດຍ ຖ້າສົມມຸດ ມັນກໍບໍ່ຈັກແນ່ ມັນກໍໄດ້ຍິນຄືສຽງປືນຈັ່ງຊັ້ນ ມັນກໍວ່າພໍ່ຂ້ອຍເຂົາຍິງຈັ່ງຊີ້. ເຂົາເກັບກູ້ເຂົາກໍວ່າຢ່າພ້າວຍ້າຍໂຕ ຢ່າພ້າວຂະຫຍັບອີ່ຫຍັງ ບໍ່ພ້າວຈັບ ເກັບກູ້ເຂົາຊິໄປອັນນັ້ນ. ໂດຍ ເຂົາຊິໄປກວດ ໂດຍ ເຂົາກໍມາເລີຍມື້ນັ້ນ ສົ່ງສະການມື້ນັ້ນກາງຄ່ຳກາງຄືນ ພໍ່ແມ່ກໍມາບໍ່ໄດ້ທາງບ້ານ. ສົ່ງສະການກາງຄືນເລີຍບໍ? ໂດຍ ເຂົາບໍ່ໃຫ້ເອົາເຂົ້າບ້ານ ເຂົາວ່າຄະລຳ ຄະລຳເລີຍ ແບບຕາຍ ໂດຍ ແບບລະຕາຍຮຸ່ງວ່າຊັ້ນຊະ. ຕາຍແບບນີ້ ແບບຕາຍຮຸ່ງເຂົາເອີ້ນ ເຂົາບໍ່ໄດ້ເອົາເຂົ້າບ້ານ ເຂົ້າບ້ານບໍ່ໄດ້ ກໍຝັງເລີຍມື້ນັ້ນເລີຍ ເຮົາຍັງບໍ່ໄດ້ໄປຝັງສົບເພິ່ນ ເພາະວ່າ ໂດຍ ທາງເຮົາກໍພາລູກໄປໂຮງໝໍ ພວກ ດຣ ຕອກ ດຣ ເຕີມ ອີ່ຫຍັງເຂົາມາຮັບ ເຈົ້າເມືອງເຈົ້າແຂວງປາກຊ່ອງ ເຂົາມາຮັບເຮົາໄປເລີຍຄືນມື້ນັ້ນ ສົ່ງສະການກໍບໍ່ເຫັນ. ຖືວ່າບໍ່ໄດ້ໄປສົ່ງສະການເລີຍ. ໂດຍ ແບບເຂົາສົ່ງເລີຍ. ແມ່ນ ເຮົານີ້ບໍ່ໄດ້ໄປເລີຍ ມີແຕ່ພີ່ນ້ອງໃນບ້ານນີ້ໄປ ເອື້ອຍອ້າຍນ້ອງອີ່ສັງ ປ້າລຸງ ນ້າບ່າວນ້າສາວທາງເພິ່ນ ໄປເຮັດ ນ້ອງເພິ່ນສອງຄົນຢູ່ນີ້ກໍໄປ ເຮົານີ້ບໍ່ໄດ້ໄປ ໄປໂຮງໝໍເລີຍ ໄປນອນ ຢູ່ໂຮງໝໍເລີຍ. ແບບລັກສະນະການຕາຍແບບດຽວຄືກັບພໍ່ຂອງນ້ອງ. ໂດຍ ພໍ່ຂອງນ້ອງກະສົມວ່ານັ້ນແຫຼະ ກະຕາຍໂຫງຄືກັນແຫຼະ ແນວຕາຍບາດດຽວ. ໂດຍ ແບບວ່າບໍ່ໄດ້ເຈັບອີ່ຫຍັງຫັ້ນນະ ຕາຍຄາທີ່ເລີຍ. ແບບນັ້ນແຫຼະ ຄື ຕາຍກະທັນຫັນວ່າຊັ້ນຊະ ແບບບໍ່ຄິດບໍ່ຝັນວ່າຊິໄປໄວປານນີ້. ຄືພໍ່ຂອງນ້ອງກະຕອນເຊົ້າກະຍັງດີໆຢູ່. ໂດຍ ນີ້ກະຄືກັນ ເວົ້ານຳກັນຕອນເຊົ້າວ່າ ລູກໄປນຳຂ້ອຍ ເພິ່ນນະ ຈະໄປເກັບໝາກຂີ້ກາຜູ້ດຽວ. ຂ້ອຍຊິແລ້ວໄວຢູ່ດອກ ເພິ່ນວ່າ ຍາກຫຍັງໜ້ອຍໜຶ່ງ ຊິໄດ້ເມືອແຕ່ເວັນ. ວ່າກະໄປ ເຮົາວ່າ ເຮົາກະໄປຜູ້ດຽວ ໄປກັບນ້ອງ ນ້ອງເພິ່ນຜູ້ຍິງ ໄປຮັບຈ້າງເກັບຂີ້ກາຢູ່ ໜ່ວຍຕັ້ງໂຕະໂທກະບໍ່ໄດ້. ຖືວ່າບໍ່ໄດ້ຂາດຕິດຕໍ່ເລີຍເນາະ. ໂດຍ ໂອ້ ມີແຕ່ເຂົາໄປນຳແຫຼະ ເຂົາໄປນຳພວກຮູ້ເຮົາເຮັດວຽກນຳຫວຽດນີ້ຫວຽດນັ້ນ ເຂົາກະເຄີຍໄປເຮັດນຳເຮົາ. ຕອນນັ້ນຖືວ່າ ໂອ້ ທໍລະມານສຸດໆ. ໂຄດເລີຍ ບໍ່ຈັກຊິເວົ້າແລ້ວ. ຄວາມຮູ້ສຶກມັນບອກອີ່ຫຍັງບໍ່ຖືກເລີຍ. ຄິດຫຍັງກະບໍ່ໄດ້ ເຄື່ອງຂອງເອົາໃຫ້ ມີແຕ່ເຄື່ອງລາວ ຂະໜາດໃບປະກອບປະກາດຂອງເຮົານີ້ຖືກເອົາໃຫ້ລາວໝົດ ເພາະວ່າເຮົາແຍ່ເຄື່ອງມັນບໍ່ທັນ ໄດ້ຟ້າວ ເຂົາວ່າສົ່ງເລີຍສະການມື້ນີ້ ເຂົາວ່າ ເອົາ ເຂົາວ່າບໍ່ເອົາເຂົ້າກໍດອກ ຈັກເອົາເຂົ້າວັດກະໄດ້ ເຂົາວ່າ ໄດ້ເງິນສົບຢູ່ວັດ ບໍ່ໄດ້ ເຂົາວ່າບໍ່ໄດ້. ບໍ່ໄດ້. ແບບວ່າຖືກລະເບີດນີ້ເນາະ. ໂດຍ. ພໍ່ຂອງນ້ອງກະບໍ່ໄດ້ເງິນ ຄືຕາຍມື້ນີ້ ແຕ່ລາວຫັ້ນຕອນ 12 ໂມງ ມື້ນັ້ນກະແດດກ້າເນາະ ບັດນີ້ເສົາລົມທັບລົງມາ ເລືອດຫັ້ນຄວາມວ່າຫຼາຍ ເລືອດອອກທາງດັງ ທາງຫູ ທາງປາກ ອອກໝົດ. ແຕ່ລະເບີດນີ້ ລະເບີດນີ້ບໍ່ມີເລືອດເລີຍ ຂ້ອຍຢ້ານເນາະ. ນີ້ ມັນແບບວ່າອັນນັ້ນເລີຍ. ມີຄືກັນ. ເອື້ອຍເຫັນບໍ່ໂຕສົບຂອງຜົວເອື້ອຍ? ເຂົາຖ່າຍຮູບໄວ້. ອໍ ເຂົາຖ່າຍໄວ້. ໂດຍ ເຂົາຖ່າຍ ແມ່ນ ແລ້ວກໍພວກນັກຂ່າວອີ່ຫຍັງ ພວກນັກສືບເກັບກູ້ລະເບີດ ເຂົາໂພສລົງເຟສ ເຂົາກໍຖ່າຍຮູບຕອນເພິ່ນລົ້ມອີ່ຫຍັງ ຢູ່ສວນເຮົາ. ເຮົາໄປມື້ນັ້ນເຮົາກໍເຫັນ ແຕ່ວ່າເຮົາຊິໄປເບິ່ງສົບເພິ່ນຫັ້ນນະ ນາຍບ້ານວ່າບໍ່ໄປດອກນາງ ມາເບິ່ງລູກເຕົ້າເຈົ້າຫັ້ນ. ທາງນີ້ເຮົາຮູ້ແລ້ວ ບໍ່ຍັງ. ຈັ່ງໃດກໍອັນປົວບໍ່ໄດ້ແລ້ວເນາະ. ໂດຍ. ຈັ່ງໃດກໍ ໃຫ້ໄປເບິ່ງລູກເຈົ້າຫັ້ນ ເພິ່ນວ່າໄປເບິ່ງແນວໃດແນວໃດ ເຂົາເອົາໄປ ເພິ່ນວ່າໄປເບິ່ງ. ດີແຕ່ວ່າ ໂອ້ ສາລະວັດ ຮອດພີ້ເນາະ. ມາຕາງໜ້າ ເພື່ອນມາບໍ່ໄດ້ ແບບວ່າເອື້ອຍມີວຽກຢູ່. ໂດຍ ໄປເຮັດການບໍ່? ມາຕັ້ງໃຈມາຫຼືບໍ່? ອັນນັ້ນພີ່ນ້ອງເພິ່ນ ຫຼືວ່າພີ່ນ້ອງທາງຜົວເພິ່ນໄດ້ມາ ພີ່ນ້ອງເອີຍ ມາຊ່ວຍເຫຼືອ ໂດຍ ໂດຍ ນຳກັນ ພີ່ນ້ອງເອີຍ ເພາະວ່າເພິ່ນກະມາໄກເຕີບ ພີ່ນ້ອງ ສາລະວັນເພິ່ນ. ເຫັນທາງໃດ? ທາງເຟສ. ເຟສ. ແມ່ນ ແລ້ວກະໝູ່ກອງ ເພາະວ່າໝູ່ໃຫ້ເປັນຕົວແທນຂອງໝູ່ ເພາະວ່າເພິ່ນເຄີຍເຂົ້າມາຊ່ອຍເຫຼືອເທື່ອທີໜຶ່ງ ເທື່ອທີສອງ ແລ້ວ ໂດຍ ໂດຍ. ອະນຸບຸນນຳເດີ ພີ່ນ້ອງເດີ. ໜ້າຄືບໍ່? ພີ່ນ້ອງເອີຍ ໄດ້ຖາມຂ່າວ ຖາມຂ່າວຂອງເອື້ອຍເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ນ້ອງບຸດສະບາກໍໄດ້ຖາມຄວາມຮູ້ສຶກ ໂດຍ ຄືຊິວ່າແຫຼະ ນ້ອງບຸດສະບາເພິ່ນກໍເຄີຍຜ່ານຈຸດໆນີ້ມາແລ້ວເນາະ. ໂດຍ. ວ່າເປັນເສົາຫຼັກຈັ່ງໃດ ເພິ່ນກໍເປັນເສົາຫຼັກນະ ພີ່ນ້ອງເອີຍ. ນ້ອງບຸດສະບາກໍເປັນເສົາຫຼັກ ພາທາງນ້ອງບຸດສະບາເພິ່ນ ຄືເພິ່ນ ຄັນຊິຖາມໄປຖາມຫຼາຍກໍສູ່ຄົນສູ່ອັນນັ້ນ ພີ່ນ້ອງເອີຍ. ສູ່ຄົນສູ່ເຄີຍຜ່ານຈຸດນີ້ມາ. ແມ່ນ. ຄືຕາມທີ່ເພິ່ນເວົ້າຫັ້ນແຫຼະ ເພິ່ນ ມື້ທີ່ຜົວເພິ່ນເສຍກະບໍ່ໄດ້ໄປຝັງສົບ ກະແບບນ້ອງບຸດສະບາກະ ມື້ໄປຈູດພໍ່ກະບໍ່ໄດ້ໄປ. ບໍ່ໄດ້ເຫັນໜ້າພໍ່ເປັນຄັ້ງສຸດທ້າຍ ກະບໍ່ໄດ້ເຫັນ. ຮູ້ສຶກຈັ່ງໃດມາມື້ນີ້? ໂດຍ. ຖືວ່າຄິດບໍ່ວ່າຊິ ບ່າວສາຍຊິພາມາ? ບໍ່ຄິດ ໄດ້ເຫັນແຕ່ໃນຄລິບ ແບບຢູ່ໃນຄລິບ ມັນກະແບບຄວາມຮູ້ສຶກເຮົາກະອີ່ຕົນ ແລ້ວກະມື້ນັ້ນນ້ອງເບິ່ງແລ້ວກະນ້ຳຕາໄຫຼນຳເດ້ ເພາະວ່າເຮົາກະເຄີຍຜ່ານຈຸດນີ້ມາຫັ້ນນະ. ຄິດອີ່ຕົນແຮງ. ພີ່ນ້ອງເອີຍ. ຄິດວ່າ ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ບ່າວສາຍກະເຂົ້າມາອັບເດດທາງເອື້ອຍເພິ່ນ ພີ່ນ້ອງເອີຍ ບໍ່ໄດ້ມີຫຍັງຕິດໄມ້ຕິດມືມາຖາມຂ່າວຖາມຄາວ ເພາະວ່າກະເບິ່ງແຕ່ໃນຄລິບ ພີ່ນ້ອງ ຍັງບໍ່ທັນເຫັນຕົວຈິງຫັ້ນນະ. ສະນັ້ນແຫຼະກະ ມື້ນີ້ໄດ້ມາເຫັນຕົວຈິງເອື້ອຍເພິ່ນແລ້ວ ກະຄືໃນຄລິບເລີຍ ພີ່ນ້ອງ. ກະຄືໃນຄລິບເລີຍ ພີ່ນ້ອງ. ເພິ່ນບໍ່ອັນນັ້ນ ພີ່ນ້ອງເອີຍ ບໍ່ ສຳລັບກະບໍ່ລະອາຍກ້ອງປານໃດເນາະ. ເພິ່ນແບບວ່າສົງສານນະ ສົງສານເອື້ອຍ ພີ່ນ້ອງເອີຍ. ເພາະ ະວ່າເຮົາກໍເປັນອັນນັ້ນ ເປັນນ້ອງ ຊິບອກເອື້ອຍເພິ່ນຫຼາຍກໍບໍ່ເປັນພີ່ນ້ອງເອີຍ ກໍຕົ້ນນ້ອງຫັ້ນແຫຼະ ເອີ ຕົ້ນເອື້ອຍຫັ້ນແຫຼະພີ່ນ້ອງ ຈັກຊິເຮັດພີ່ນ້ອງເອີຍ ເຮົາກໍເປັນນ້ອງ. ເອົ້າ ພີ່ນ້ອງເອີຍ ມີແຕ່ວ່າຊິຈົບຄລິບໄປກ່ອນເດີພີ່ນ້ອງເອີຍ ກໍຍັງໃດກໍຝາກຕິດຕາມຄລິບບ່າວຊາຍ ແລ້ວກໍນ້ອງບຸດສະບາພີ່ນ້ອງເອີຍ ເພາະວ່າຊິລົງຊ່ອງກັບນ້ອງບຸດສະບາເລື້ອຍໆ ພີ່ນ້ອງເອີຍ ຝາກແດ່ເດີພີ່ນ້ອງເດີ. ເອົ້າ ກ່ອນອື່ນກໍຂໍຂອບໃຈ FC ເບິດສູ່ຜູ້ສູ່ຄົນເດີ ທີ່ໃຫ້ກຳລັງໃຈບ່າວຊາຍ ແລ້ວກໍນ້ອງບຸດສະບາ ກໍຂໍໃຫ້ FC ທຸກທ່ານ